ມີເປົ້າໝາຍ ແຕ່ເດີນໄປຢ່າງຊ້າໆ ມັນບໍ່ເຮັດໃຫ້ເຮົາເສຍເວລາດອກ. ຊີວິດຄົນເຮົາມັນຈຳເປັນຕ້ອງມີທິດທາງ, ເຖິງຈະຊ້າແດ່ ແຕ່ກໍດີກວ່າຫຼາຍໆຄົນທີ່ເຂົາບໍ່ເລີ່ມ. ຝັນໃຫຍ່ໄດ້ ແຕ່ຕ້ອງກ້າວໄປຂ້າງໜ້າຢ່າງມີສະເຕັບ. ຫັນເປົ້າຍ່ອຍແຕ່ລະວັນໃຫ້ມັນງ່າຍ, ຈະໄດ້ຮູ້ສຶກວ່າເຮົາເປັນຄົນສຳເລັດທຸກໆວັນ. ເຮັດເລື່ອງເລັກນ້ອຍທີ່ຢູ່ຕໍ່ໜ້າໃນຕອນນີ້ໃຫ້ມັນສຳເລັດເປັນເລື່ອງໆ. ສິ່ງເລັກນ້ອຍພວກນີ້ລະ ມັນຈະຍິ່ງໃຫຍ່ໃນວັນທີ່ມັນກໍ່ໂຕຂຶ້ນ. ເອົາມື້ນີ້ໃຫ້ສຳເລັດ, ເຮັດມື້ນີ້ໃຫ້ດີທີ່ສຸດ. ຢ່າງໜ້ອຍງ່າຍທີ່ສຸດຄືການໂຟກັສທີ່ໂຕເອງ. ເຮົາກຳລັງແຂ່ງກັບຄົນເກົ່າ, ຄືອະດີດຂອງໂຕເຮົາເອງ. ສິ່ງໃດບໍ່ດີກະດີດຖິ້ມ ແລະກະເລີ່ມເວົ້າດີ, ມີລະບຽບໃຫ້ກັບໂຕເອງ, ຍິ້ມງ່າຍ, ມີອາລົມສະບາຍເປັນທີ່ຕັ້ງ. ຢ່າງໜ້ອຍທີ່ສຸດຕ້ອງເບົາໃຫ້ໄດ້ໃນແຕ່ລະວັນທີ່ໃຊ້ຊີວິດ. ເຊື່ອເຖາະ ແລະທຸກຢ່າງມັນຈະງ່າຍໄປພ້ອມໆກັບສະພາວະອາລົມທີ່ເຮົາເປັນ.